ມີຄົນມາເພີ່ມເອົາມາອີກ. ຫົວໜ້າຮັບເໝົາ ເພິ່ນຮັບເລີຍເນາະ. ເອົາ ຂ້ອຍກໍພາວເຈົ້າໃຫ້ຄືຂ້ອຍເວົ້າ. ແມ່ນຫັ້ນແຫຼະ ບໍ່ຕິແຫຼະ. ເຮັດຈັ່ງໃດສູ່ຄົນສູ່ຢາກແລ້ວ. ຄັນວ່າບໍ່ອັນນັ້ນແນ່ ຂ້ອຍກໍວ່າຄືຂ້ອຍເວົ້າແລ້ວ ກໍບໍ່ໄດ້ຮັບອັນນີ້. ຂອບໃຈແລ້ວນະ ເຈົ້າຊ່ອຍນີ້ ຄັນບໍ່ຊ່ອຍກໍບໍ່ແລ້ວເທື່ອນີ້. ຈັກໜ້ອຍຍ່າກໍຊິໄດ້ຫາຊ່ອຍອີກໄດ້ເດີ ເດີ. ແໝ ຂອງຂ້ອຍມັນທັນໄດ້ຕິດສິນກັນເດີ. ຄັນວ່າຄາກໍຂ້ອຍຊິບອກດອກ ໂທໄປຫາຫັ້ນບໍ່ຍາກດອກ. ໂອ້ຍ ສະບາຍແລ້ວນະ ມີເບີ. ມັນຂຶ້ນກ່ອນ ບໍ່ທັນໄດ້ປູກຊ້ຳ. ຫັ້ນເຫັນບໍ່? ໃກ້ແລ້ວບໍ່? ໃຫ້ມັນມາກ່ອນໝູ່. ຂອງສວນນະ ຕ້ອງລົງກ່ອນ ລົງກ່ອນ. ເດ້ ຫົວໜ້າໃຫຍ່ລົງແລ້ວນີ້ ເບິ່ງຕິຈົນໝົດແລ້ວທັງໃບ. ຝີມືຂອງເຈົ້າຂອງສວນນະ. ບໍ່ໄດ້ເອົາຂີ້ໄກ່ຍ້ອນລົງ ມັນເຫຼືອງແຮງ. ຈະເອົາ ຄັນວ່າໂຕນັ້ນເອົາ ຈະເອົາຂອງນີ້ຢ່າງ. ເອົາຜູ້ລະແຖວເນາະ. ຍາຍໄວກວ່າ. ຍາຍນີ້ບໍ່ໄດ້ສະໄດ໋. ເອົາແຖມໂຕດຽວອີກ ເສຍດາຍມັນ. ຕົວເຮົາອັນນັ້ນຫັ້ນ ຕົວເຮົາໃສ່ແຂ້ວ ເອົາໃສ່ເບິດຫັ້ນກໍໄດ້ນຳກັນ. ໂອ້ ກົກດຽວນີ້ ປູກຄູ່ກໍໄດ້ ເອົາໄປເລີຍ. ໃສ່ກົກ ເວລາເຮົາດຶງຫັ້ນນະ ມັນອອກຈາກຖົງຫັ້ນ ກໍເລີຍເສຍດາຍ ສຽບເອົາ. ໂອ້ ເກີດຢູ່ດອກ. ເກີດກໍເອົາ ບໍ່ເກີດກໍບໍ່ເອົາ. ໂອ້ຍ ຈະລົກໄປປູກໄປ ແມ່ນ ເບ້ຍເຮົາລົກຫັ້ນ. ເສຍດາຍ. ປູກສີ່ຄົນສອງເນາະ ພໍດີເນາະ ລໍ້ສອງ. ເອົາແປັບຊີລ້ຽງເພິ່ນບໍ່ຫັ້ນ? ໂອ້ຍ ເອົາ ມາເດີ ທະບູມເດີ. ຂໍຢາສູບກຳລັງເຈ້ນະຄຸ. ອີຫຍັງ? ຈັກຜູ້ລະສອງ. ອີຫຍັງຢາສູບກຳລັງ? ກາເຟ. ເອົາເວົ້າຕົງໆເດີ ບໍ່ຈັກ ເພາະວ່າບໍ່ຄ່ອຍໄດ້ກິນກາເຟ. ອໍ ມີຢູ່. ບໍ່ ກາເຟຂົ້ວເອງນີ້. ໂອ້ຍ ເອົາມາໂລດ ແຮງຄັກ. ເອົາບໍ່? ເອົາມາ ເອົາມາ ຂົ້ວເອງ. ເອີ. ໂອ້ ຕົວນັ້ນຢ່າມາໃກ້ກໍໄດ້. ບໍ່ ຂອງຂ້ອຍຂົ້ວໄວ້ ຂ້ອຍໃສ່ຖົງ. ໂອ້ຍ ເອົາມາ. ປົກກະຕິຂ້ອຍກໍຂາຍຢູ່ ແຕ່ກ່ອນອີ່ພໍ່ລາວຊື້ ແຕ່ວ່າມັນຍັງຢູ່. ເພາະວ່າຂ້ອຍຂາດ ພໍ່ໃຫຍ່ນະໄປຊື້ນະ. ເອີ ຂ້ອຍຂາດເທື່ອ ຕົວດຳນະ. ບໍ່ຫັ້ນແຫຼະ ຂ້ອຍກໍບໍ່ຈັກ ຄັນຈັກຂ້ອຍກໍເອົາມາຕ້ອນຄົນລະຖົງ ຄົນລະຖົງ. ກິນເບິດ. ກິນໝົດບໍ່? ເອີ. ຍົກເວັ້ນແຕ່ເຄື່ອງກັບເຜັດ. ບໍ່. ຫັ້ນ ຫອຍຫັ້ນ ແບບຂ້ອຍຂົ້ວ ຂົ້ວແລ້ວຂ້ອຍກໍໃສ່ຖົງໄວ້ຫັ້ນນະ ແບບເວລາຂ້ອຍຟົດອີ່ຫຍັງ ມີລູກຄ້າຂ້ອຍກໍຝາກໃຫ້ເຂົາ ຜູ້ໃດຢາກໄດ້. ເທື່ອກໍພວກເຂົາເຈົ້າໄປໄທເຂົາຊື້ 15 ໂລ ເບິດຕັ້ງແຕ່ເຫິງນະ. ຫຶ? ຈົ່ງໄວ້ກິນວ່າ 15 ໂລ ໝາກສີນະ. ໂອ້ຍ ບໍ່ພໍດອກ ຄັນເຈົ້າກິນໝົດຄູ່ຄົນຫັ້ນ ສອບໂລດ. ປີໜ້ານີ້ສອບ ຂ້ອຍບອກ. ສອບໂລດ. ຢ່າວ່າ ວ່າຂາຍກໍຍັງຊື້ກິນຄືເກົ່າ. ໂອ້ຍ ຈົ່ງກາເຟເຮົາເອງຫັ້ນແຫຼະ ມັນແຊບ. ຂ້ອຍບໍ່ໄຫວ ເຂົາເຈົ້າວ່າຈ່ອຍກໍກິນ ແຕ່ດຽວນີ້ເຊົາແລ້ວ ໄດ້ຢາໃໝ່. ກິນຄູ່ມື້ ບໍ່ໄດ້. ລົງ ນ້ຳໜັກລົງເດີ ນ້ຳໜັກລົງ ຄືວ່າເດີ ນ້ຳໜັກ ມັນລົງຢູ່ ມັນບໍ່ທັນໃຈ. ມັນບໍ່ໄດ້ຢາກກິນເຂົ້ານະ ກິນຍາມເຊົ້າ ມັນບໍ່ຢາກຢູ່. ກິນເຂົ້າຕອນເຊົ້າໄດ້ພວກຂ້ອຍ. ບໍ່ ຫາກຈັກມັນເປັນຈັ່ງໃດ ຂ້ອຍກໍເລີຍມາໄດ້ຢາໂຕໃໝ່ມາກິນຫັ້ນ ໂຕຂ້ອຍຕົ້ມເຫຼືອງໆຫັ້ນ. ກະເບິ່ງຕາມສະພາບປົກກະຕິຫັ້ນໄຄກວ່ານີ້ລະແຫຼະ ເພາະວ່າພັກໂຮງຮຽນບໍ່ພໍທິດດອກ. ນ້ຳໜັກສັ່ງຕິດໄວ້ນະ. ໜ້ານີ້ໄຄເບິດໂລດ. ເຄື່ອງນີ້ກໍຢາກລົດນ້ຳໜັກ. ບໍ່ ອັນນີ້ມັນລົດໄຂມັນໂດຍສະເພາະເດ້. ນອນກໍຫຼັບອີກ ມັນ ແບ້ ແບ້ ບໍ່ໄດ້ກິນລະແລ້ວ ກາເຟກໍຈັກຈັ່ງໃດແຫຼະ. ກາເຟມັນບໍ່ກິນຕິ? ຈັ່ງວ່າແຫຼະ. ບໍ່ກິນແລ້ວ ກິນໄດ໋. ຮະ? ຄືຂອງບັກແຊງນີ້ກິນ. ຄັນວ່າມັນກິນ ຄັນວ່າກິນແລ້ວຍ່າງໄປຂ້າໂລດ. ຄັນວ່າມັນກິນກາເຟກໍມີແຕ່ຊິແຈ້ງໃຫ້ລາວຂັງ. ຄັນວ່າແນວອື່ນຂ້ອຍກໍພໍທົນໄດ້ຢູ່ ກະຢ່າ. ຕົວໝາກກາເຟນີ້ ຕົວໝາກກາເຟນີ້ຕິ ຍອມຄືກັນຕົວນີ້. ກະໂພດໝາກແຕງບໍ່ໄດ້ກິນກະຢ່າ ກະຢ່າມັນ. ຂໍແຕ່ວ່າກາເຟຫັ້ນນະ ຄັນມັນບໍ່ກິນກໍຢ່າມັນ. ເອົາບຸນນຳສັດ. ບໍ່ໄຫວຕິເຮົານີ້ຕິ ບຸນຫຼາຍວ່າ ມັນຊິບໍ່ເຫຼືອ. ຮະ? ມັນຢູ່ຫຼັງບ້ານເດ້ ເດັກນ້ອຍຫາຍ. ເດັກນ້ອຍເຂົາຫາຍ ບັດເວລາຂ້ອຍປູກ ເວລາຂ້ອຍສຽບຫັ້ນ ໂຕໃດແບບມັນຖືກກ້ອນຫີນ ຂ້ອຍກໍຖອກອອກໃໝ່. ມັນມີກ້ອນຫີນຫັ້ນນະ ມັນມີຫີນຫຼັງບ້ານຫັ້ນ. ບໍ່ ບໍ່ ບໍ່. ແບບມັນຢູ່ຫຼັງຫ້ອງນ້ຳຫັ້ນເດ້ ແຕ່ກ່ອນມັນເປັນນ້ຳມັນອັ່ງ ເຮົາກໍເອົາອັນນັ້ນອັນນີ້ມາຖົມອີ່ຫຍັງຫັ້ນນະ. ບໍ່ ເຄັດລັບບໍ່ຄ່ອຍມີດອກ ມີແຕ່ວ່າໂຕຊິມີແດ່ກະກັນອີ່ຫຍັງເຂົາເອີ້ນ ເພ້ຍ ເພ້ຍ. ໄຄແນ່ປີນີ້ປອດເພ້ຍ. ແນວໃດເຄັດລັບບອກໃຫ້ຕິກັນເພ້ຍ. ໂອ້ ຢາຫຼືວ່າປະສົມເອງ ໝັກເອງບໍ? ມັນບໍ່ມີດອກ ມີຢູ່ດອກຢາ ແຕ່ເຮົາບໍ່ຢາກໃສ່ ຂ້ອຍໃສ່ອັນນີ້ ເອົາສະບູແຟັບຫັ້ນ ຕີໃສ່ຫັ້ນກໍລົງແລ້ວແຫຼະເພ້ຍ. ທາງທີ່ດີກໍແອັກແທັກພຸ້ນແຫຼະ ມັນແຮງ. ໄດ້ຄືກັນ ໄດ້ຄືກັນ ຂອງຂ້ອຍຍັງໃສ່ໂປຣ ໃສ່ອັນນີ້ທຳມະດາດອກ. ຍາມຊ່ວງຝົນແນວນີ້ ປູກສະຫຼັດນີ້ໃສ່ໂປໄດ໋. ມັນວ່າແຕ່ສະບູແຟັບ ຄັນໂຕມັນແຮງຫັ້ນແຮງຄັກ ເພ້ຍຫັ້ນມັນບໍ່ຂຶ້ນດອກ. ເຮັດໂປ ລະຫ້ອງນ້ຳບໍ? ເຊົາ ເຊົາ ຈະເອົາໂລດ. ເຮົາບໍ່ຕ້ອງປົນແນວອື່ນກໍໄດ້ນະ ແຕ່ແຟັບມັນກໍແຮງຢູ່ແລ້ວ. ເຫັນບໍ່ ອັນນັ້ນມັນມັກຢູ່ໃນຜັກບົວຫັ້ນເນາະ ມັນເປັນໂຕດຳໆຫັ້ນແຫຼະ. ມັນເໝັນ. ບໍ່ ມັນເໝັນບໍ່ ຫຼືແນວໃດ ມັນບໍ່ຢູ່. ກິນນະ ເຄັມໃດ ລອງແກ່ໆເບິ່ງຕິ. ຜັກບົວຊັ້ນ ຄັນວ່າມັນ ເຈົ້າມີອັນນັ້ນຫັ້ນຕິດຫັ້ນ ເຈົ້າເອົາສະບູຝຸ່ນຫັ້ນໃສ່ນ້ຳຫັ້ນ ໄປຫົດໂລດ. ມັນຕິດດ່າງ ມັນເປັນໂຕດຳໆອີ່ຫຍັງຫັ້ນເດ້. ແຕ່ວ່າເຮົາຫົດຫັ້ນມັນຊິເຫຼືອງ ມັນກໍພື້ນແມງອັນນັ້ນຕາຍເບິດ. ຂ້ອຍວ່າຄັກຢູ່ດອກແນ່ ໄດ້ຜົນ ໝັກໂລດ ມັນຫຼາຍວິທີຢູ່. ຢາສີດໝັກອອກຈາກພືດຈາກຫຍ້າເຮົານີ້ແຫຼະ. ມັນຈັ່ງປອດໄພຫັ້ນນະ ເຮົາເຮັດເອງ. ໂອ້ ແຕ່ວ່າລະມັກຂາຍເນາະ ເຮີ້ຍເນາະ. ຂາຍແຕ່ເໜືອຮອດໃຕ້ ຢູ່ປະເທດໄທ ຢາເນາະ. ແລ້ວກໍວ່າ ຫາໂລດ ດຽວຊິບອກ. ມັນກໍພໍໄດ້ເບິ່ງຢູ່ເນາະ ເອົາກົກກາເຟລົງແລ້ວເນາະ. ອຸ້ຍ ງາມດີເນາະ. ບັດມັນໃຫຍ່ແລ້ວມັນກໍຊິຊື້ເອງຢູ່ເນາະ. ໂອ້ ຕົວແຖວນີ້ຊື້ວ່າຊື້ຢູ່ ແຖວນີ້ຊື້ຄັກຢູ່. ຈັ່ງວ່າເນັ້ນແຕ່ໃຫ້ໄດ້ແຖວດຽວນີ້ນະ. ຊື້ຄັກຢູ່ດອກ ແຕ່ວ່າມັນອຽງ ໂອ້ຍ ແຕ່ມັນກໍຕັ້ງຂຶ້ນດອກ ຕິດນະ. ບອຍ ບອຍ ປີນໄວ້ນະ ເຮົາຈະໄປກະນຳຈັບຄູ່ກັນອີກ ໃຫ້ລົງມາ. ມີບັນຫາແລ້ວເດ້. ມີແຕ່ແຜນນະ ຖ້າເຄື່ອງແນວ ມີແຕ່ແຜນ. ຄັນເບ້ຍກາເຟຂອງເຂົາເຈົ້າ ເທື່ອກໍຫຼຸບໂລດຫັ້ນ ຂອງເຂົາມັນໜ້ອຍເນາະ. ແຕ່ນີ້ກໍຊິມີຢູ່ດອກ ເຫຼືອເລືອກພຸ້ນ ເຫຼືອເລືອກຕົວໃຫຍ່. ຕົວໃຫຍ່ມາເລີຍເດີ. ເອົາ ຄືບໍ່ຂຸດໃຫ້ນ້ອງຊັ້ນນະ ຂຸດເອົາໂລດ. ຢ່າແລ້ວ ຈັກໜ້ອຍແມ່ເຈົ້າຢຽບເອງຢູ່ຫັ້ນ. ຖືໄວ້ເດີ ແມ່ປູກເດີ. ສະເໝບໍ່? ໂອ້ ໄປຂີ້ໃສ່ຂຸມໂລດ ໄປຈັກໄດ້ຫັ້ນ. ຂີ້ໃສ່ຂຸມໂລດ ຈັ່ງ ໂອ້ຍເນາະ ໝູ່ແມ່ ຊິບອກແມ່ກໍບໍ່ເນາະ ຂຸດຂຸມໃສ່ແລ້ວກໍແລ້ວ. ຂ້ອຍກໍວ່າ ໂອ້ຍ ຄັນມີໃຜມາກໍຊິໄດ້ເອົາລົງປະແລ້ວ ເພາະຝົນມັນແຮງອີ່ຫຼີ. ອໍ ຄັນບໍ່ໄດ້ມາກໍໂທບອກ. ຫາກໃຄແນ່ວິດຫັ້ນມັນຫ້ວຍ. ບໍ່ໄດ້ ຝົນຍັງ ເອີ ບອກລ່ວງໜ້າໂລດໄດ໋. ຫາກນີ້ໄຄຢູ່ດອກ ມັນຕົກແລ້ວມັນກໍຫ້ວຍ ມັນຈັກຄວາມຢູ່ດອກ. ມະນຸດເຮົາຢາກເຮັດວຽກເດ້. ເອົາ ປູກຊິແນມເບິ່ງ. ຕາ ຕັງເຢເລີ ເງິນຮ້ອຍເລໄປແຊງກໍໄດ້ ເລໄປແຊງກໍໄດ້ ໄດ້ຢາຍາຍແກໃຫ້ຈຸດອງເງິນຮ້ອຍຊິໂຈ. ພວກເພິ່ນວ່າທັນ ທັນກໍທັນ. ຂ້ອຍວ່າເອົາລົງຈາກລົດແລ້ວກໍກອງໄວ້ຢູ່ລຸ່ມ ແລ້ວຂ້ອຍຊິແລ່ນມາເອົາເບຍກາເຟຈັ່ງຊີ້ ເພື່ອຢ້ານວ່າເຮົາຊິບໍ່ທ່ວງບໍ່ທັນທາງນີ້ ເຮົາຊິໄດ້ພັກຜ່ອນຫັ້ນນາ. ພວກເພິ່ນວ່າບໍ່ເອົາລົງ. ກໍຊິບໍ່ນັ້ນເນາະ ປູກກໍຊິບໍ່ນັ້ນເນາະ. ເພາະຂ້ອຍຫັ້ນແຫຼະ ມັນຊິຊ້າ ທຸກຄົນຢູ່ເຮືອນສອງຄົນ. ເອົາຈັ່ງຊັ້ນໄດ້ບໍ່ເນາະ? ແມ່ນເນາະ. ບໍ່ທັນກໍເອົາລົງ ເອົາລົງ ຄັນປູກ. ມີແຕ່ໄປຂົນຂຶ້ນລົດ. ອີຊິບໍ່ມີຊ່ອຍມັນບໍ່? ບໍ່ໃຫ້ໂປຣເຈົ້າຂອງແດ່ບໍ່? ປົກກະຕິເຈົ້າຂອງໃຫ້ໂປຣ ບັດນີ້ໃຫ້ພໍ່ຕາເບຍຕາບອຍອີກໃຫ້ໂປຣ. ໂອ້ ຄັນມັນລົ້ນແລ້ວເຮົາກໍບໍ່ເຮັດແລ້ວເອື້ອຍເອີຍ. ມັນບໍ່ລົ້ນຈັກເທື່ອນີ້ແຫຼະ ພໍໄດ້ກິນ ບໍ່ປະໝາດຢູ່. ອ້າວ ແນວເຮົາພັດ ຄັນເຮົາຫາແລ້ວມີແຕ່ເກັບໄວ້ ມັນກໍໄຄຢູ່. ຫາມາແລ້ວກໍໃຊ້ໄປຕໍ່ອີກ. ຄັນບໍ່ມີປາກມີທ້ອງຄືຊິເປັນເສດຖີນຳເຂົາຢູ່. ແມ່ນ. ບໍ່ມີປາກມີທ້ອງ. 2 ລ້ານ 5 ກິນເຂົ້ານຳເຮົາ ນອນນຳເຮົາ ຄົບ. ແລ້ວນີ້ແຫຼະ ຈັ່ງຊິໄດ້ໄປເບິ່ງ. ປາກບໍ່ ພະນັກງານກໍປ່ຽນຄູ່ເດືອນແລ້ວນະ. ໂອ້ ເອົາໃໝ່ໄດ້ເລີຍ. ເອົ້າ ເຂົາເຈົ້າຢູ່ເດືອນໜຶ່ງຢາກເມືອ ເຮົາກໍຕ້ອງໄດ້ຫາໃໝ່. ຂອງເຮົາເນາະ ຂາຍຄູ່ມື້ຈ້ະ. ເພາະວ່າເຂົາຢາກເມືອ ໃຫ້ເຂົາເມືອ ເຮົາຂັດເຂົາເຈົ້າບໍ່ໄດ້ດອກ ແຕ່ເຮົາຫາໄດ້ຄົນແລ້ວກໍເມືອ. ປ່ຽນ ບໍ່ໃຫ້ເຂົາໄປກໍບໍ່ໄດ້ແລ້ວ ເຂົາຢາກໄປ. ແມ່ນ ເຮົາຊິໄປຂັງໄວ້ກໍບໍ່ໄດ້. ເຂົາອີກແລ້ວ ເຂົາເຮັດໄປທີ່ແດນຂອງເຮົາ. ຜູ້ເຂົາໃຈຢາກຮ້າຍແດ່ກໍ ແມ່ນ ກໍແມ່ນ ມີແຕ່ເຂົາວ່າ ຊິເມືອເດີ ໝົດເດືອນ ເຮົາກໍກຽມໄວ້ໂລດແຫຼະ. ແມ່ນ ເຮົາຊິບັງຄັບເຂົາກໍບໍ່ໄດ້. ບໍ່ໄດ້ ບັງຄັບຈິດໃຈຄົນອື່ນບໍ່ໄດ້. ເອົາແບບທີ່ເຂົາຕ້ອງການໂລດນະ. ບໍ່ ຢູ່ບ່ອນນີ້ແທ້ຊິງາມເອີຍ. ມັນເປັນປຸ່ມບັກໃຫຍ່ເດີ ບັດມັນໝາກແລ້ວມາເກັບຊອຍອີກບັດນີ້. ຄັນວ່າວ່າງທາງນັ້ນກະ ຄັນຄູບໍ່ໂທຖາມກະ ຄັນມັນໂທມກະຊິໂທຖາມເອງເນາະ. ເອີນະ ໂທໂລດນະ. ຈະເປັນຊິ ລໍຖ້າຂ້າວ່າ ໂອ້ຍ ໂທໃສ່ໂລດ. ທາງນັ້ນແຫຼະເນາະ. ໂທໃສ່ກະ ຄັນມີວຽກກະບອກໂລດ. ຄັນຂ້າກະບອກ ຂ້ອຍກະໄດ້. ຄັນບໍ່ຂ້າກະ ໂອ້ຍ ມາແລ້ວ ຢາກຫາເງິນຫາຄຳ. ບໍ່ຕິນະ ເຈົ້າເຮັດວຽກຕົວເອງແລ້ວ ແລ້ວກະໄປ. ຢູ່ໃສຊິບໍ່ຫາ. ຂ້ອຍນີ້ກະຫາຄືກັນຫັ້ນແຫຼ້ວ. ບໍ່ ອັນວ່າບໍ່ຫານຖາມຂ້ອຍ. ບໍ່ຫານແຫຼະ ແຕ່ກ່ອນຄົງບໍ່ເຫັນໄປຈັກເທື່ອ ກໍ່ຫັ້ນ. ຂ້ອຍອອກງານຫັ້ນສ່ຳໜຶ່ງຫັ້ນ ບໍ່ມີໃຜເຫັນ. ອັດດີບໍ່ດີ ຂ້ອຍອາດຊິບໍ່ຮູ້ຊ້ຳວ່າລາວຫັ້ນແມ່ນໃຜກໍບໍ່ຈັກ. ບໍ່ຮູ້ອີ່ຫຼີຫັ້ນແຫຼະ. ພວກຂ້ອຍຫັ້ນຢູ່ໄປດອກ ກໍຕັ້ງບໍ່ໄດ້ໄປເນາະ. ວ່າບໍ່ສູ້ແຫຼະ. ມື້ນີ້ຄືເຈົ້າກໍລູກກໍຍັງນ້ອຍແຕ່ກ່ອນຫັ້ນ. ອັນນີ້ກໍມານີ້ແຫຼະ. ອັນນີ້ວ່າອ້າຍຊາຍລາວໄປຖາມຊື່ໆໃດ໋. ໂອ້ ເອົາ ເຈົ້າແລ້ວວຽກບໍ່? ເອີ ເພິ່ນວ່າ ເອີ ຫາກບັດນີ້ຄັນຮູ້ກໍວາງວຽກກໍພໍໄດ້ຊ່ອຍໂທໃສ່ ຄັນວາງທາງນັ້ນ ທາງນີ້ມີ ແລ່ນມາ ກໍຫາແຕ່ເອື້ອຍແຕ່ນ້ອງຊ່ອຍແຫຼະ ບໍ່ຕິໃຜລະ ຮະ? ໃຜ? ກໍແມ່ນແລ້ວ ລາວຮັບງານແລ້ວ ລາວຢູ່ເຮືອນເສີຍ ຈະວ່າມື້ນັ້ນອ້າຍອ່ອນລາວມາກ່ອນ ແລ້ວກະອ້າຍຊາຍມາອີກ ອີພໍ່ລາວກໍເລີຍບອກ ເອົ້າ ເຂົາວ່າພໍ່ ເຈົ້າຄືບໍ່ເອົາເບີລາວໄວ້ຊັ້ນ ບາງເທື່ອເຮົາມີວຽກມີງານກໍພໍໄດ້ຕິດຕໍ່ ບັດຕອນນັ້ນກໍມີສາມສີ່ຄົນ ກ່ອນນັ້ນອີກກໍມີ ຫາກເຮົາໄດ້ເວົ້ານຳຜູ້ນີ້ ຄັນຜູ້ນີ້ວ່າເຮັດບໍ່ໄດ້ ເຮົາກໍຈັ່ງຖາມອີກຈັ່ງຊີ້ຫັ້ນນາ ຂ້ອຍຄັນວ່າໝູ່ຮັບ ແລ້ວກະຄັນວ່າໝູ່ຍອມ ຈັ່ງຫາຜູ້ໃໝ່ຈັ່ງຊີ້ ຄັນວ່າຍັງຊິເຮັດຢູ່ ເຮົາກະໃຫ້ເພິ່ນເຮັດ ມັນຈັ່ງຊິບໍ່ຜິດໃຈກັນ ເຂົາວ່າ ຄັນວ່າຍອມແລ້ວເດີ ເອື້ອຍເອີຍ ເຮັດບໍ່ໄດ້ເດີ ບອກກັນໄວ້ເນາະ ກໍບອກເຮົາໄວ້ ກໍໄວສຸດແຫຼະ 2 ວັນ 3 ວັນ ຂ້ອຍກະ ແມ່ນໄດ໋ ຄັນຂຸດນີ້ ຄັນວ່າບໍ່ເປັນໄປມາກໍວ່າຊິຍອມໄວ ໆ ຈະວ່າຊັ້ນໄດ້ ບໍ່ໃຫ້ຍອມເດ້ ມັນມາຮອດຂະໜາດນີ້ກໍຊິສູ້ເອົາແລ້ວ ບໍ່ໄຫວກໍຊິຍອມ ໄປໄດ໋ ບໍ່ວ່າຊິວ່າແກ້ເວລາອັນໄວ້ ບໍ່ໄດ້ ປ້າ ງາມເລີຍເດ້ຫັ້ນ ໃຄແນ່ ແຕ່ວ່າມີເພີ່ມສອງ ເນາະ ເອົາມາ ບອກ ເອົາມາໂລດ ເຫຼືອສ່ຳໃດກໍບໍ່ວ່າ ບໍ່ເປັນນະ ເອົາມາ ບໍ່ກ່ຽວກັບຕົວເຫຼືອຕົວບໍ່ຍັງນັ້ນ ເລື່ອງນີ້ຂອງເຈົ້າເນາະ ຄັນວ່າຂ້ອຍ ຂອງຂ້ອຍຫັ້ນແຫຼະ ໃຜຊິເອົາເບື້ອງໃດກໍໄດ້ນະ ກໍມີແຕ່ເບ້ຍຂ້ອຍເບິດນີ້ແຫຼະ ເອົາລົງຄຸ້ມນີ້ລື່ນມື້ໜຶ່ງກໍສົມມື້ໜຶ່ງໄດ໋ ແມ່ນໆ ແມ່ນບໍ່ ແມ່ນ ຖ້າວ່າຄົນອຳນວຍໃຫ້ດີໆນີ້ ມື້ໜຶ່ງສົມມື້ໜຶ່ງ ເອົາລົງຄຸ້ມນະ ລື່ນກັນໄດ໋ ເພາະວ່າທາງນີ້ອັນອີ່ຫຍັງມັນກະຍາກເບິດ ນັບແຕ່ຕອນແທກ ເບື້ອງນັ້ນມັນແທກງ່າຍ ມັນບໍ່ມີໄມ້ບໍ່ມີຕອກເດ້ ມັນກະຄືວ່າຫວ່າງໆ 2 ວັນແລ້ວ ເຈົ້າວ່າເຮັດຮົ້ວແລ້ວຫັ້ນ ໂອ້ຍ ແທກໄປຮອດໃສແລ້ວເດ້ ຊິໄດ້ຂຸດຢູ່ບໍ່ເດ້ປີນີ້ ກະເປັນຕາຄຶດຢູ່ໄດ໋ເນາະ 4-5 ວັນກະແທກແຕ່ໝ່ອງດຽວ ຮະ ໂອ້ ເອີນະ ມີແຕ່ມາເບິ່ງແຫຼະ ຄັນວ່າມັນຫົກແຫຼະກໍໄປຖາມໂລດ ເອີ ຫຼັກໆ ຄືວ່າເຮົາກໍຂວດກົກກ່ອນ ຂວດກົກນີ້ປະມານສອງເທື່ອ ແລ້ວເຮົາກໍຕັດ ຄັນເບິ່ງມັນຫົກທາງກາງເສຍນະ ກວດຂຸມກວດຈ້າງເອົາເປັນຈັ່ງໃດ ລາຍວັນບໍ່ ຫຼືວ່າຊິເຮັດເໝົາ ຄັນວ່າລາຍວັນນີ້ເຮົາເອງບໍ່ຄ່ອຍມາເຝົ້າ ເຮົາກໍມັກແບບຮັບເໝົາຈັ່ງຊີ້ ມັນຊິສະດວກທັງສອງຝ່າຍ ຈະຢາກໄປ 9 ໂມງກໍເລື່ອງຂອງເຈົ້າ ວ່າແຕ່ວຽກມັນແລ້ວ ເອີ ແຕ່ວ່າສົມມຸດວ່າຮັບເໝົາແລ້ວເດືອນໜຶ່ງກໍບໍ່ມາຈັກເທື່ອນີ້ ກໍບໍ່ເອົາຄືກັນໄດ໋ ຮັບເໝົາກໍເອົາເງິນໄປກ່ອນເດືອນໜຶ່ງນີ້ນະ ແມ່ນແລ້ວ ເຖິງເຮົາຊິມາສ່ຳໃດກໍຢ່າ ເຮົາມາແລ້ວເຮົາກໍເຮັດຫັ້ນນະ ບາງຄົນມາແຕ່ເຊົ້າຢູ່ ຫາກບໍ່ເຮັດ ມັນກໍບໍ່ແລ້ວເນາະ ກໍມີ ຈັ່ງວ່ານ້ຳມັນລົດກໍຊິເບິດແລ້ວນີ້ ພໍດີແຫຼະ ໃຫ້ມັນແລ້ວນີ້ ຈ່າຍແລ້ວເດ້ 10 ໃບແຫຼະ ຫົວໜ້າຊິບໍ່ຈ່າຍບໍ່ ບໍ່ແມ່ນ ເພິ່ນເບີກຕ່າງເດ້ໂຕນັ້ນ ເບີກຕ່າງບໍ່ ເອີ ອ້າວ ຄືບໍ່ບອກຊັ້ນ ບໍ່ ຄັນວ່າຢາກໄດ້ຂ້ອຍຊິບອກດອກ ເອີ ບອກໂລດ ໄດ້ນະ ຄັນວ່າຄູຢູ່ເຮືອນ ຢູ່ ເອີ ແຕ່ວ່າຄັນເຮົາຢາກໄດ້ ບາງເທື່ອບໍ່ຢູ່ກໍໂທໃສ່ ຄືຕອນເຊົ້າຍັງຊິມາກໍໂທບອກໂລດ ມັນໂລດນີ້ ວ່າຢາກໄດ້ເທົ່ານີ້ເດີ ຂ້ອຍກໍເອົາມານີ້ ລາວວ່າຢາກໄດ້ 10 ໃບ ຂ້ອຍກໍເອົາມາໃຫ້ 10 ໃບ 10 ໃບພັນນີ້ ຄັນວ່າບອກຕອນແລງນີ້ກໍມື້ອື່ນເອົາມາໃຫ້ ມີແຕ່ໃບພັນ ບໍ່ນ້ຳມັນບໍ່ 10 ໃບແສນເນາະ ໂອ້ຍ ສະອອນຢາກໄດ້ສອງມື້ນີ້ ຄັນຝົນລົງນີ້ ຮາກມັນກໍອັນນີ້ໂລດເນາະ ເອົາງາມໆ ກາເຟເອີຍ ຈັກໜ້ອຍໃຫ້ແມ່ສະເມມາເກັບ ໄຮ່ໄມ້ນັ້ນນີ້ງາມແທ້ ດິນພຸ້ນ ຫາກເບ້ຍກາເຟກໍຢູ່ໃນກອງກົກກາເຟກາງເບິດນັ້ນ ຂ້ອຍຢ້ານແຕ່ມັນຊິອ່ອນຫັ້ນຕິ. ມາ ຄັນວ່າໃນຄູ ຄັນວ່າເຂົາຢາກຊື້ຕໍ່ນີ້ ຊ່ຳນີ້ ນີ້ປ່ອຍນີ້ ຄັນວ່າຄູຂາຍນີ້ ເທົ່າໃດເນາະ ເຮັດແລ້ວເບິດຈັ່ງຊີ້ນີ້. ຈັ່ງວ່າເຮົາບໍ່ເຄີຍຄິດວ່າຢາກຂາຍຫັ້ນນະ. ກໍຫັ້ນແຫຼະ ຈັ່ງວ່າ ແຕ່ວ່າເຮົາຢາກໄດ້ເປັນຂອງຕົວເອງຫາ. ໂອ້ຍ ລາວຢາກປຸກຖຽງ. ເອົາ ເປັນຫຍັງເພິ່ນຊິບໍ່ເອົາ? ຖຽງ ຖ້າເຈົ້າຂອງນີ້ ເຈົ້າຂອງມາຂາຍກໍລອງເບິ່ງຊິເດ. ຢາກປຸກຖຽງລາວວ່າ ລາວຫັ້ນມັກເຮັດສວນ ຫາກແຕ່ວ່າລູກເຕົ້າລາວພັດບໍ່ມັກ. ແມ່ນເດ້ ເຂົາສຳບາຍ. ເຂົາມັກສຳບາຍ ເຂົາມັກສະອາດ ເຂົາມັກເປື້ອນ. ເຫັນບໍ່ ຕໍເບື້ອງນັ້ນມີແຕ່ກົກກາເຟໃດ ເບື້ອງເຈົ້າຢູ່ຫັ້ນ ເພາະສະໄໝຫຍັງ ກ່ອນ 75 ບໍ່ ແຕ່ວ່າໂຄງການຝຣັ່ງຫັ້ນເດ້ ໜ້າຈະຊ່ວງນັ້ນກາເຟເຫຼືອງເນາະ ລາວມາປູກເອງຫັ້ນນາ ເພາະຊ່ວງນັ້ນລາວເປັນຫົວໜ້າເດ້. ແຕ່ບັດນີ້ໜ້າຈະວຽກຫຼາຍ ບໍ່ໄປບໍ່ມາ ລາວກໍເລີຍປະ. ແມ່ນ ລາວເຖົ້າແລ້ວດຽວນີ້ຫັ້ນ ຫາກລາວມາຊຸດນີ້ຍັງວ່າໜຸ່ມໆແດ່ໃດ. ແມ່ນ. ມຶງລູກເຕົ້າລາວຕິເນາະ ກໍຍັງ ເບິດລະ. ເຕົ້າລາວກໍເຖົ້າເຕີບ ເຖົ້ານັ້ນແຫຼະ. 40 ປາຍ 50 ນີ້ແຫຼະ. ຜູ້ໜຶ່ງລູກລາວມານຳ ຜູ້ໜຶ່ງກໍເມຍລາວ ໂຕຄ້າຍກັນຫັ້ນ.